ສະບາຍດີຕອນແລງທຸກຄົນເດີ. ນີ້ກະ 2 ໂມງເຄິ່ງນະ ເຮົາເດີນທາງມາແຕ່ພຸ້ນ ແຕ່ບ້ານກະປະມານ 11 12 ໂມງ ຂຶ້ນເລີຍເນາະ ຂຶ້ນຕອນທ່ຽງເລີຍ ມາຮອດທີ່ພັກນະ. ຕົວເຮົາຊິພັກຢູ່ນີ້ມື້ແລງ ຮອດຈົນໄຫ້ເນາະ. ຄັກຢູ່ໃດ໋ບັນຍາກາດ ເບິ່ງບັນຍາກາດທາງຫຼັງ. ນອນຢູ່ໃກ້ສາຍນ້ຳ ພໍໄດ້ໃສ່ນ້ຳໃສ່ໃນມັນ. ຕອນ 2 ໂມງເຄິ່ງເລີຍ. ເຂົ້າມາແລ້ວ. ຢູ່ປ່າ ຢູ່ປ່າຄືເກົ່າທຸກຄົນເອີຍ ມາຫານອນຟັງສຽງນ້ຳໄຫຼ. ມື້ນີ້ພັກຢູ່ນີ້ແຫຼະ. ໂອ້ ວ່າຈະໂຊກຫຼືບໍ່. ສະບາຍດີຕອນແລງທຸກຄົນເດີ ພັກກິນເຂົ້າທ່ຽງຕອນ 3 ໂມງ ກະນັ່ງພັກຜ່ອນຈັກໜ່ອຍ ຖືໂຕນີ້ຂຶ້ນມານຳ ແກ້ເມື່ອຍກ່ອນຈັກໜ່ອຍ. ຈອບ ຖ້າເບິ່ງ. ມື້ນີ້ພານຮຽງເພິ່ນມາຢາມ ເພິ່ນມາຫຼິ້ນນຳ. ມື້ກ່ອນໄປຫຼິ້ນນຳເພິ່ນຢູ່ເຮືອນ ມື້ນີ້ເພິ່ນມາຫຼິ້ນນຳຢູ່ ພາເພິ່ນມາພັກຜ່ອນຢູ່ປ່າ. ເພິ່ນເມື່ອຍຫຼາຍ ເພິ່ນວ່າເພິ່ນເດີນທາງໜ້າເມື່ອຍ ມື້ນີ້ພາມາພັກຜ່ອນຢູ່ປ່າ. ຈັກຊິໄດ້ຫຍັງໄດ້ສູ່ເພິ່ນມື້ນີ້ ຈັກຊິໄດ້ໝານຄືເຮົາໄປຫາເພິ່ນຈັກບໍ່. ຈັກຊິໄດ້ຫຍັງສູ່ກິນມື້ນີ້ ບໍ່ມີຫຍັງກະຊິໄດ້ຈົກກະປູໄດ້ສູ່ເພິ່ນກິນ. ເພິ່ນຊິເດັກ ພາພານຮຽງນອນປີ້ງກະປູຫຼິ້ນມື້ນີ້. ມີແນວກິນ ມີແນວກິນ ປີ້ງນົກໂຕໜຶ່ງ. ປີ້ງນົກຈີ່ກະປູ ປີ້ງນົກຈີ່ກະປູ ຈີ່ມັນ. ພາເພິ່ນມາລຳບາກ ພາເພິ່ນມາພັກຜ່ອນມື້ນີ້ ບໍ່ໃຫ້ເພິ່ນຄິດຫຼາຍ. ມັນເອົາເຂົ້າສານມາເຜື່ອພວກເຮົາ. ມັນແກ້ວແດ່ບໍ່ຕິນຳລາວ. ເອີ ມັນທັງນັ້ນ. ໂອ້ ມັນເຕັມ ຄັກເນາະ ກະປູເນາະ ງາມເນາະ. ອາຫານທະເລ. ຢາກ